ຄະນະຮັບຜິດຊອບໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ ໄດ້ສະຫຼຸບຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ CRVS ແຕ່ປີ 2020 ຫາ 2026. ກອງປະຊຸມສະຫຼຸບການຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ CRVS ແຕ່ປີ 2020 ຫາ 2026 ໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພົນຕີ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພົນຕີ ຄອນສະຫວັນ ສົມພາໄຊ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ CRVS ແຕ່ປີ 2020 ຫາ 2026 ໂດຍສະເພາະສະຫຼຸບການຈັດຕັ້ງປະຕິບັດໂຄງການ ແລະ ບົດລາຍງານການພັດທະນາລະບົບຖານຂໍ້ມູນຈົດທະບຽນ ແລະ ສະຖິຕິພົນລະເມືອງອີເລັກໂທນິກ. ພ້ອມນີ້ຈະໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນ ຈາກບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ຕໍ່ກັບການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ, ຕໍ່ກັບຜົນສຳເລັດ, ສິ່ງທ້າທາຍ ແລະ ບົດຮຽນຖອດຖອນທີ່ສາມາດໄດ້. ການຈົດທະບຽນ ແລະ ສະຖິຕິພົນລະເມືອງເປັນວຽກງານທີ່ມີຄວາມໝາຍສຳຄັນ, ຕິດພັນກັບສິດ ແລະ ຜົນປະໂຫຍດຂອງພົນລະເມືອງ, ການສະໜັບສະໜູນການປົກຄອງທີ່ດີ ແລະ ການພັດທະນາ, ຊຶ່ງລັດຖະບານໄດ້ເອົາໃຈໃສ່ ແລະ ຖືເອົາວຽກງານດັ່ງກ່າວນີ້ເປັນວຽກງານທີ່ຮີບດ່ວນ ແລະ ຈຳເປັນ. ລັດຖະບານຈຶ່ງໄດ້ກຳນົດວິໄສທັດ ແລະ ຄາດຫວັງຄາດໝາຍສູ້ຊົນ ເພື່ອບັນລຸວິໄສທັດຮອດປີ 2030. ສິດທິຂອງພົນລະເມືອງມີການຮັບປະກັນດ້ວຍການຄຸ້ມຄອງຂອງລັດຕາມກົດໝາຍທີ່ສັກສິດ. ຍຸດທະສາດແຫ່ງຊາດ 2016 ຫາ 2025 ພົນລະເມືອງລາວໃນເກນອາຍຸໃຫ້ສຳເລັດການສຶກສາຂັ້ນມັດທະຍົມຕົ້ນ, ປະຊາຊົນໄດ້ຮັບການບໍລິການດ້ານສາທາລະນະສຸກທີ່ມີຄຸນນະພາບຢ່າງທົ່ວເຖິງ ແລະ ມີອາຍຸຍືນສະເລ່ຍສູງກວ່າ 73 ປີ. ກຳລັງແຮງງານໄດ້ຮັບການພັດທະນາທາງດ້ານປະລິມານ ແລະ ຄຸນນະພາບ ແລະ ອື່ນໆ, ເຊິ່ງລະບົບການຈົດທະບຽນ ແລະ ສະຖິຕິພົນລະເມືອງໄດ້ຊ່ວຍປັບປຸງການກຳນົດເປົ້າໝາຍ ແລະ ການສະໜອງການບໍລິການ ເຊື່ອມໂຍງກັບການຄຸ້ມຄອງເອກະລັກສ່ວນບຸກຄົນ, ອຳນວຍຄວາມສະດວກໃຫ້ແກ່ການເຂົ້າເຖິງການບໍລິການທາງສັງຄົມ ແລະ ການເງິນ. ນອກຈາກນັ້ນ, ການເກັບກຳ ແລະ ວິເຄາະສະຖິຕິຢ່າງເປັນລະບົບ ທາງສັງຄົມ ແລະ ທາງການເງິນ. ນອກນັ້ນ, ການເກັບກຳ ແລະ ວິເຄາະສະຖິຕິຢ່າງເປັນລະບົບກ່ຽວກັບເຫດການສຳຄັນໃນຊີວິດຂອງພົນລະເມືອງ ເຊັ່ນ ການເກີດ, ການເສຍຊີວິດ, ການແຕ່ງດອງ, ການຢ່າຮ້າງ ແລະ ການເອົາເດັກເປັນລູກລ້ຽງ ແມ່ນມີຄວາມສຳຄັນຕໍ່ການວາງແຜນ ແລະ ການຕິດຕາມບັນດາແຜນງານໃນລະດັບຊາດ ແລະ ລະດັບທ້ອງຖິ່ນຮອດປີ 2030. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສູ້ຊົນໃຫ້ພົນລະເມືອງທຸກຄົນ ແລະ ເດັກນ້ອຍເກີດໃໝ່ຕ້ອງໄດ້ຮັບການຈົດທະບຽນ ແລະ ມີໃບຢັ້ງຢືນການເກີດເປັນທາງການໃຫ້ໄດ້ 70% ໃນຂອບເຂດທົ່ວປະເທດ.